ບໍ່ຖືກຕ້ອງ. ໃນທ້າຍອາທິດຜ່ານມາ, ຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນ ແຂວງຊຽງຂວາງ ໄດ້ທຳລາຍສິນຄ້າໝົດອາຍຸ, ສິນຄ້າເສື່ອມຄຸນນະພາບ ແລະ ສິນຄ້ານຳເຂົ້າບໍ່ຖືກຕ້ອງຢູ່ທີ່ສະໜາມຂີ້ເຫຍື້ອ ພາຍໃຕ້ການເປັນປະທານຂອງທ່ານ ສີດາວັນ ຄຳສີວໍລະວົງ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນ, ມີຂະແໜງການທີ່ກ່ຽວຂ້ອງຂັ້ນເມືອງ ຕະຫຼອດຮອດພະນັກງານຈາກຫ້ອງການອຸດສາຫະກຳ ແລະ ການຄ້າເມືອງເຂົ້າຮ່ວມ. ໃນພິທີ, ທ່ານ ສຸລິເລ ພິລົງວົງ ຫົວໜ້າໜ່ວຍງານການຄ້າ ຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນ ໄດ້ຜ່ານບົດລາຍງານສິນຄ້າ ກໍຄືບົດລາຍງານການຈັດຕັ້ງປະຕິບັດໃນໄລຍະຜ່ານມາ, ໄດ້ຖືເອົາວຽກງານຄຸ້ມຄອງ, ຕິດຕາມ ແລະ ກວດກາສະພາບສິນຄ້າ, ລາຄາ, ປົກປ້ອງຜູ້ຊົມໃຊ້, ແນໃສ່ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ເວົ້າລວມເວົ້າສະເພາະກໍຄືປະຊາຊົນພາຍໃນເມືອງຄູນ, ຜູ້ຊົມໃຊ້ສິນຄ້າອຸປະໂພກ ແລະ ບໍລິໂພກທີ່ມີຄຸນນະພາບຢ່າງທົ່ວເຖິງ. ເຈົ້າໜ້າທີ່ຫ້ອງການອຸດສາຫະກຳ ແລະ ການຄ້າເມືອງ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອລົງຕິດຕາມກວດກາສິນຄ້າຕາມຮ້ານຈຳໜ່າຍສິນຄ້າອຸປະໂພກບໍລິໂພກໃນເທດສະບານເມືອງ ແລະ ບັນດາກຸ່ມບ້ານພາຍໃນເມືອງ, ລົງເຄື່ອນໄຫວຕິດຕາມກວດກາສິນຄ້າສອງຄັ້ງມີ 23 ຮ້ານ, ໃນນັ້ນໄດ້ກວດພົບເຫັນສິນຄ້າຕາມຮ້ານທີ່ຈຳໜ່າຍສິນຄ້າໝົດອາຍຸ ແລະ ສິນຄ້າເສື່ອມຄຸນນະພາບ, ສິນຄ້ານອກລະບົບ ແລະ ສິນຄ້າບໍ່ມີສະແຕັມ ເປັນຕົ້ນປະເພດເຂົ້າໜົມ, ນົມເດັກນ້ອຍ, ໝີ່, ແຈ່ວ ແລະ ເຄື່ອງເທດຈີນ, ອາຫານສຳເລັດຮູບ, ເຄື່ອງສຳອາງ, ນ້ຳຫວານ, ປະເພດແປ້ງ ແລະ ສິນຄ້າອື່ນໆອີກຫຼາກຫຼາຍລາຍການ, ລວມທັງໝົດ 25 ລາຍການ, ມູນຄ່າ 20 ລ້ານກວ່າກີບ. ພ້ອມນີ້ ທ່ານ ແຫວນແກ້ວ ສີຖະໜົນໄຊ ຫົວໜ້າໜ່ວຍງານບໍລິຫານຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນ ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຮຶບສິນຄ້າໝົດອາຍຸ, ສິນຄ້າເສື່ອມຄຸນນະພາບ ແລະ ສິນຄ້ານຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ຂໍ້ຕົກລົງວ່າດ້ວຍການອະນຸມັດທຳລາຍສິນຄ້າໝົດອາຍຸ, ສິນຄ້າເສື່ອມຄຸນນະພາບ ແລະ ສິນຄ້ານຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ. ຈາກນັ້ນ ພາກສ່ວນທີ່ກ່ຽວຂ້ອງຍັງໄດ້ປະກອບຄຳຄິດຄຳເຫັນ ເປັນຕົ້ນ ຂອດການປະສານງານ, ການກວດກາສິນຄ້າໃຫ້ທົ່ວເຖິງ, ການກະຈາຍຂໍ້ມູນຂ່າວສານຕ່າງໆ. ທັງນີ້ກໍເປັນການປະຕິບັດໜ້າທີ່ວຽກງານເພື່ອຜູ້ບໍລິໂພກ, ຜູ້ຊົມໃຊ້ມີຄວາມປອດໄພ, ໄດ້ໃຊ້ສິນຄ້າທີ່ມີຄຸນນະພາບ, ເພື່ອສະກັດກັ້ນການລັກລອບນຳເຂົ້າສິນຄ້າທີ່ໝົດອາຍຸ, ສິນຄ້າທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ຕອນທ້າຍ ທ່ານ ສີດາວັນ ຄຳສີວໍລະວົງ ໄດ້ປະກອບຄຳຄິດຄຳເຫັນຕໍ່ກັບບັນຫາດັ່ງກ່າວນັ້ນ ເປັນສິ່ງທ້າທາຍພໍສົມຄວນ, ເຊິ່ງທ່ານສະແດງຄວາມເປັນຫ່ວງເປັນໃຍຕໍ່ຜູ້ບໍລິໂພກ. ທ່ານໄດ້ຮຽກຮ້ອງໃຫ້ທຸກຄົນຈົ່ງເປັນເຈົ້າການຊ່ວຍກັນໃນການປະຕິບັດລະບຽບກົດໝາຍ, ເພີ່ມທະວີຄວາມຮັບຜິດຊອບ, ມີຄວາມຕື່ນຕົວກວດກາສິນຄ້າ, ເລືອກຊື້, ເລືອກຕັດສິນໃຈ, ກວດກາເບິ່ງອາຍຸການນຳໃຊ້ເພື່ອອຸປະໂພກບໍລິໂພກສິນຄ້າດ້ວຍຄວາມປອດໄພ. ຈາກນັ້ນກໍໄດ້ນຳເອົາສິນຄ້າດັ່ງກ່າວໄປທຳລາຍຢູ່ສະຖານທີ່. ວັນທີ 13 ມັງກອນ 2026 ທີ່ບ້ານວັງຍາງ ເມືອງພູວົງ ແຂວງອັດຕະປື ໄດ້ຈັດງານບຸນປະເພນີບຣະວຽງຂອງຊົນເຜົ່າບລາວທີ່ບ້ານດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ດາບແກ້ວ ໄຊຍະແສງ ເລຂາຄະນະບໍລິຫານງານພັກເມືອງພູວົງ, ມີບັນດາຄະນະນຳຂັ້ນແຂວງ, ຄະນະນຳຂັ້ນເມືອງ, ພ້ອມດ້ວຍພະນັກງານຮັດລຸງກໍ່ສ້າງຮາກຖານການເມືອງ, ອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ວາລະພິທີ ທ່ານນາງ ກຽມມະນີ ກອນເວຫາ ເລຂາຄະນະພັກຮາກຖານບ້ານວັງຍາງ ໄດ້ກ່າວເປີດພິທີ ແລະ ເລົ່າປະຫວັດຄວາມເປັນມາຂອງບຸນບຣະວຽງຂອງຊົນເຜົ່າບລາວທີ່ບ້ານວັງຍາງ, ເຊິ່ງບາງຕອນໄດ້ກ່າວວ່າ ການຈັດງານບຸນບຣະວຽງ ເຊິ່ງເປັນປະເພນີໜຶ່ງທີ່ເຄີຍຈັດມາທຸກປີ, ເຊິ່ງປີນີ້ປະກອບດ້ວຍກິດຈະກຳປະຕິບັດຮີດຄອງເຂົ້າບ້ານ ແລະ ບັນດາກິດຈະກຳກິລາພື້ນບ້ານ, ກິລາສວງແພ, ສາມສີພາຍ, ກິດຈະກຳດື່ມເຫຼົ້າ, ກິດຈະກຳຮ່ວມຊຶມຕີຄ້ອງ, ຈູມ, ຄ້ອງລາ ແລະ ທ່ຽວຊົມເບິ່ງເຮືອນຊົນເຜົ່າ, ອາຫານພື້ນບ້ານ, ຊົມການສະແດງສິລະປະວັນນະຄະດີ. ງານບຸນຄັ້ງນີ້ມີຄວາມໝາຍສຳຄັນຢ່າງເລິກເຊິ່ງທາງດ້ານວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊົນເຜົ່າບລາວ, ເຊິ່ງອຳນາດການປົກຄອງບ້ານພ້ອມດ້ວຍພໍ່ແມ່ປະຊາຊົນ ໄດ້ພ້ອມໃຈກັນຮັ່ງຫາກະກຽມງານບຸນບຣະວຽງໃນຄັ້ງນີ້ ເພື່ອສ່ອງແສງໃຫ້ເຫັນເຖິງການດຳລົງຊີວິດ, ການນຳໃຊ້ອຸປະກອນໃນສະໄໝກ່ອນທີ່ປູ່ຍ່າຕາຍາຍໄດ້ພ້ອມກັນຄົ້ນຄິດຂຶ້ນມາ ເພື່ອໃຫ້ໄດ້ໃນການລ້ຽງຊີບ ຕະຫຼອດຮອດການສືບສານຮີດຄອງປະເພນີ ໃນການລະນຶກເຖິງຄຸນຄ່າ ແລະ ຄວາມສຳຄັນຂອງບຸນບຣະວຽງຂອງຊົນເຜົ່າບລາວທີ່ບ້ານວັງຍາງ ໃຫ້ເຍົາວະຊົນອະນຸຊົນຮຸ່ນຫຼັງໄດ້ຮຽນຮູ້ ແລະ ພ້ອມກັນສືບສານຮີດຄອງປະເພນີໄວ້ຈາກລຸ້ນສູ່ລຸ້ນສືບຕໍ່ກັນໄປ. ໃນວັນທີ 13 ມັງກອນ 2026 ນີ້, ທ່ານ ກົງແກ້ວ ມີວໍລະຈັກ ປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13, ປະທານສະພາປະຊາຊົນແຂວງ ພ້ອມດ້ວຍທ່ານນາງ ຄອນສະຫວັນ ແກ້ວດວງດີ ປະທານຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຊົນນະບູລີ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວພົບປະເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ໂດຍການຕ້ອນຮັບ ແລະ ຮ່ວມເຄື່ອນໄຫວຂອງທ່ານ ໄຊຍະເດດ ຜຸຍຍະວົງ ເລຂາພັກເມືອງ, ທ່ານ ສຸບິນ ຫຼວງດ້ວງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍບັນດາຄະນະປະຈຳພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະນັກງານລັດຖະກອນ, ອຳນາດການປົກຄອງບ້ານ, ຕະຫຼອດຮອດພໍ່ແມ່ປະຊາຊົນພາຍໃນເມືອງເຂົ້າຮ່ວມ. ການລົງເຄື່ອນໄຫວພົບປະເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ໃນຄັ້ງນີ້ ແມ່ນໄດ້ລົງຢູ່ໃນສອງຈຸດຄື ຈຸດທີ 1 ຢູ່ທີ່ຈຸດສຸມຕັ້ງຫວ້າຍລຳທວາຍ ຢູ່ເຂດກຸ່ມບ້ານນາໜອງພຳ, ເຊິ່ງໃນແຕ່ລະຈຸດ ບັນດາທ່ານສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ກໍໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານການຊີ້ນຳນຳພາວຽກງານຂອງອຳນາດການປົກຄອງທັງສອງຈຸດ. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ ກໍໄດ້ຜັດປ່ຽນກັນເຜີຍແຜ່ເນື້ອໃນໃນຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ໃຫ້ກັບປະຊາຊົນຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈ, ທັງເປັນການລົງພົບປະຜູ້ມີສິດເລືອກຕັ້ງ ເພື່ອເປັນການເກັບກຳຄຳຄິດເຫັນຕໍ່ກັບວຽກງານການຄຸ້ມຄອງບໍລິຫານລັດ, ພາຍຫຼັງທີ່ບັນດາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໄດ້ເຜີຍແຜ່ຜົນສຳເລັດດັ່ງກ່າວແລ້ວ, ຍັງໄດ້ເປີດໂອກາດໃຫ້ການນຳຂອງເມືອງ, ການຈັດຕັ້ງຂັ້ນບ້ານ ກໍຄືປະຊາຊົນພາຍໃນແຕ່ລະກຸ່ມບ້ານ ສະເໜີຄຳຄິດຄຳເຫັນ, ໂດຍສະເພາະແມ່ນບັນຫາການພັດທະນາພື້ນຖານໂຄງລ່າງ, ການແກ້ໄຂບັນຫາການຂາດນ້ຳໃນການຜະລິດລະດູແລ້ງ. ພ້ອມກັນນັ້ນ, ຄະນະຍັງໄດ້ຕອບບັນຫາການຊັກຖາມຂອງພໍ່ແມ່ປະຊາຊົນ ເພື່ອໃຫ້ຮັບຮູ້ ແລະ ເຂົ້າໃຈເຖິງບັນຫາຕ່າງໆ ຕໍ່ກັບສະພາບການອັນລວມຕໍ່ກັບການພັດທະນາຂອງບ້ານເມືອງ, ພ້ອມທັງຮັບເອົາຄຳສະເໜີຂອງອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນ ນຳໄປສະເໜີຕໍ່ກັບຂະແໜງການທີ່ກ່ຽວຂ້ອງ ເພື່ອນຳໄປປຶກສາຫາລື ແລະ ຄົ້ນຄວ້າແກ້ໄຂຂັ້ນຕໍ່ໄປ. ທັງໄດ້ຮຽກຮ້ອງມາຍັງຜູ້ມີສິດເລືອກຕັ້ງ ກໍຄືພໍ່ແມ່ປະຊາຊົນຜູ້ທີ່ມີອາຍຸ 18 ປີຂຶ້ນໄປ, ຈົ່ງພ້ອມກັນນຳໃຊ້ສິດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງທີ່ຈະມາເຖິງນີ້. ໃນໂອກາດລົງມາເຄື່ອນໄຫວພົບປະຜູ້ມີສິດເລືອກຕັ້ງໃນຄັ້ງນີ້, ຄະນະສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ກໍໄດ້ນຳເອົາອຸປະກອນການສຶກສາຈຳນວນໜຶ່ງ ໄປມອບໃຫ້ກັບໂຮງຮຽນເຂດຈຸດສຸມ ແລະ ໂຮງຮຽນເຂດບ້ານນາໜອງພຳ ເພື່ອນຳໄປແຈກຈ່າຍໃຫ້ກັບນ້ອງນັກຮຽນຕໍ່ໄປ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການຄຸ້ມຄອງທຸລະກິດທ່ອງທ່ຽວປະຈຳປີ 2025 ແລະ ທິດທາງແຜນການປີ 2026 ຈັດຂຶ້ນທີ່ສູນຝຶກອົບຮົມການທ່ອງທ່ຽວ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫຼວງນ້ຳທາ ໂດຍການເປັນປະທານຂອງທ່ານ ຄຳເພັດ ຈັນທະວົງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫຼວງນ້ຳທາ, ມີຂະແໜງການທີ່ກ່ຽວຂ້ອງ, ຜູ້ປະກອບການທຸລະກິດເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານການຄຸ້ມຄອງທຸລະກິດການທ່ອງທ່ຽວປະຈຳປີ 2025 ແລະ ທິດທາງແຜນການປີ 2026 ຜ່ານແຈ້ງການຂອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ ກ່ຽວກັບການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ, ຕິດຕາມ, ກວດກາຫົວໜ່ວຍທຸລະກິດການທ່ອງທ່ຽວ. ມາເຖິງປັດຈຸບັນ, ແຂວງຫຼວງນ້ຳທາ ມີພະນັກງານນຳທ່ຽວທັງໝົດ 76 ຄົນ, ຫົວໜ່ວຍທຸລະກິດ 433 ຫົວໜ່ວຍ, ແຂວງຄຸ້ມຄອງມີ 79 ຫົວໜ່ວຍ, ໃນນີ້ມີສາຂາ ແລະ ບໍລິສັດນຳທ່ຽວ 52 ຫົວໜ່ວຍ, ໜ່ວຍບໍລິການນຳທ່ຽວຢູ່ຂັ້ນເມືອງ 7 ຫົວໜ່ວຍ, ໂຮງແຮມ ຣີສອດ 20 ຫົວໜ່ວຍ, ເຮືອນພັກ 129 ຫົວໜ່ວຍ, ພັດຕາຄານ, ຮ້ານອາຫານ, ສວນອາຫານ 96 ຫົວໜ່ວຍ, ຮ້ານກິນດື່ມ 54 ຫົວໜ່ວຍ, ຮ້ານບັນເທີງ 9 ຫົວໜ່ວຍ ແລະ ຫ້ອງແຖວ 50 ຫົວໜ່ວຍ, ອາພາດເມັນ 1 ຫົວໜ່ວຍ, ຮ້ານນວດ 8 ຫົວໜ່ວຍ, ລວມມູນຄ່າການລົງທຶນທັງໝົດ 504 ຕື້ກວ່າກີບ, ທຽບໃສ່ປີຜ່ານມາເພີ່ມຂຶ້ນ 25 ຕື້ກວ່າກີບ. ໃນນີ້ການລົງທຶນຕ່າງປະເທດ 38 ລ້ານໂດລາສະຫະລັດ, ມີແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ວິຖີການດຳລົງຊີວິດຂອງປະຊາຊົນທີ່ເປັນເອກະລັກໜ້າສົນໃຈ, ເຊິ່ງເປັນທ່າແຮງທາງດ້ານການທ່ອງທ່ຽວ. ເປັນເງື່ອນໄຂທີ່ດີໃຫ້ພວກເຮົາສົ່ງເສີມການທ່ອງທ່ຽວໃນປັດຈຸບັນ, ຕໍ່ໜ້າ ແລະ ຍາວນານ. ໂອກາດດັ່ງກ່າວ, ຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດເຫັນໃສ່ບົດສະຫຼຸບການຈັດຕັ້ງປະຕິບັດວຽກງານການຄຸ້ມຄອງທຸລະກິດການທ່ອງທ່ຽວໃນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ ດ້ວຍຄວາມຮັບຜິດຊອບສູງ ເພື່ອເປັນການປັບປຸງແກ້ໄຂວຽກງານການຄຸ້ມຄອງທຸລະກິດການທ່ອງທ່ຽວໃຫ້ໄດ້ຮັບການພັດທະນາ, ສ້າງຄວາມປະທັບໃຈດຶງດູດນັກທ່ອງທ່ຽວເຂົ້າມາແຂວງຫຼວງນ້ຳທານັບມື້ນັບຫຼາຍຂຶ້ນ. ໂອກາດດຽວກັນ, ທ່ານ ຄຳເພັດ ຈັນທະວົງ ໄດ້ມອບໃບຍ້ອງຍໍຂອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫຼວງນ້ຳທາ ໃຫ້ບັນດາບໍລິສັດ, ເຮືອນພັກ, ໂຮງແຮມ, ຮ້ານອາຫານ ແລະ ບຸກຄົນທີ່ມີຜົນງານດີເດັ່ນໃນການປະກອບສ່ວນປົກປັກຮັກສາ ແລະ ສ້າງສາພັດທະນາວຽກງານວັດທະນະທຳ ແລະ ການທ່ອງທ່ຽວປະຈຳປີ 2025 ຕື່ມອີກ. ພິທີຈັດຂຶ້ນໃນວັນທີ 12 ມັງກອນ 2026 ທີ່ໂຊຣູມລາວອີວີເຊັນເຕີ ບ້ານໂນນຫວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຊິ່ງພິທີໃນຄັ້ງນີ້ບໍ່ພຽງແຕ່ເປັນການລົງນາມຂໍ້ຕົກລົງທາງທຸລະກິດເທົ່ານັ້ນ, ແຕ່ຍັງເປັນການສະທ້ອນເຖິງວິໄສທັດຮ່ວມກັນ, ຄວາມມຸ່ງໝັ້ນໄລຍະຍາວ ແລະ ກ້າວສຳຄັນຂອງການພັດທະນາຕະຫຼາດລົດຍົນຢ່າງຍືນຍົງໃນປະເທດລາວ. ໃນໂອກາດດຽວກັນ, ທ່ານ ດາວວົງ ແກ້ວມະນີວົງ ປະທານບໍລິສັດວຽງຈັນມໍເຕີມາເກັດ ໄດ້ກ່າວວ່າ, ບໍລິສັດມີຄວາມມຸ່ງໝັ້ນໃນການພັດທະນາຍີ່ຫໍ້ເຊີຣີ ແລະ 212 ໃຫ້ເປັນຍີ່ຫໍ້ລົດຍົນທີ່ມີຄວາມໜ້າເຊື່ອຖື ແລະ ເປັນທາງເລືອກທີ່ຄຸ້ມຄ່າສູງສຸດໃຫ້ແກ່ຜູ້ບໍລິໂພກໃນລາວ, ດ້ວຍສິນຄ້າທີ່ມີຄຸນນະພາບ, ມາດຕະຖານການຂາຍຢ່າງມືອາຊີບ ແລະ ບໍລິການຫຼັງການຂາຍທີ່ເຊື່ອຖືໄດ້ຕາມມາດຕະຖານໂຮງງານ. ພ້ອມນັ້ນ, ບໍລິສັດໄດ້ວາງເປົ້າໝາຍຍອດຈຳໜ່າຍຂອງທັງສອງຍີ່ຫໍ້ໄວ້ປະມານ 350 ຫາ 450 ຄັນຕໍ່ປີ, ໂດຍອີງໃສ່ຄວາມເຊື່ອໝັ້ນຂອງຜູ້ບໍລິໂພກ, ການຍອມຮັບເຕັກໂນໂລຊີລົດຮູບແບບໃໝ່, ທັງລົດແບບນ້ຳມັນສັນດາບ ICE, ລົດພະລັງງານໃໝ່ນ້ຳມັນປະສົມໄຟຟ້າ ໄຮບຣິດ ແລະ ລົດພະລັງງານໃໝ່ໄຟຟ້າແທ້ 100% EV, ພ້ອມທັງນະໂຍບາຍພາກລັດທີ່ສົ່ງເສີມອຸດສາຫະກຳລົດຍົນຢ່າງມີລະບຽບ. ພ້ອມນັ້ນ, ທ່ານ ພອນສະໄໝ ພິມມະວົງ ປະທານບໍລິສັດລາວອີວີເຊັນເຕີ ໄດ້ສະແດງຄວາມພາກພູມໃຈຢ່າງສູງສຸດ ທີ່ໄດ້ຮັບການແຕ່ງຕັ້ງເປັນຕົວແທນຈຳໜ່າຍສາຂາຢ່າງເປັນທາງການ ແລະ ຢືນຢັນວ່າບໍລິສັດຈະດຳເນີນງານຢ່າງເຂັ້ມງວດຕາມມາດຕະຖານໂຮງງານ, ກົດໝາຍ ແລະ ລະບຽບຂໍ້ບັງຄັບທຸກປະການ. ຈຸດມຸ່ງໝາຍຫຼັກຄືການສ້າງຖານລູກຄ້າທີ່ມີຄວາມເຊື່ອໝັ້ນ ຜ່ານການນຳເຂົ້າຢ່າງເປັນທາງການ, ການຮັບປະກັນຊັດເຈນ ແລະ ສູນບໍລິການທີ່ມີບຸກຄະລາກອນມືອາຊີບ ເພື່ອມອບຄວາມສະບາຍໃຈໃນການໃຊ້ງານໃຫ້ແກ່ລູກຄ້າໃນໄລຍະຍາວ, ກ້າວສູ່ອະນາຄົດຂອງຍານຍົນຢ່າງຍືນຍົງ. ໃນຕອນທ້າຍ, ທ່ານ ດາວວົງ ແກ້ວມະນີວົງ ແລະ ທ່ານ ພອນສະໄໝ ພິມມະວົງ ກໍໄດ້ລົງນາມແຕ່ງຕັ້ງຕົວແທນຈຳໜ່າຍຍີ່ຫໍ້ເຊີຣີ ແລະ 212 ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ, ເຊິ່ງທັງສອງບໍລິສັດໄດ້ສະແດງຈຸດຢືນຮ່ວມກັນໃນການສະໜັບສະໜູນນະໂຍບາຍຂອງລັດຖະບານລາວ ແລະ ລັດຖະບານຈີນ ເພື່ອສ້າງລະບົບນິເວດຂອງອຸດສາຫະກຳຍານຍົນ ອອໂຕໂມທີບ ອີໂຄຊິສເຕັມ ທີ່ມີຄຸນນະພາບ, ໂປ່ງໃສ ແລະ ຍືນຍົງ. ຄວາມຮ່ວມມືໃນຄັ້ງນີ້ແມ່ນກ້າວສຳຄັນໃນການຍົກລະດັບມາດຕະຖານອຸດສາຫະກຳລົດຍົນລາວ, ເພາະເປັນການຮ່ວມພະລັງກັນໃນການມອບສິ່ງດີໆໃຫ້ກັບຜູ້ບໍລິໂພກ ແລະ ກ້າວສູ່ອະນາຄົດແຫ່ງການເດີນທາງຢ່າງໝັ້ນໃຈ ແບບໄລຍະຍາວສູ່ສັງຄົມລາວ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງວ່າການແຂວງ, ໂດຍການເປັນປະທານຂອງທ່ານ ຄຳພາ ພິລາວົງ ປະທານຄະນະກວດກາພັກ, ປະທານອົງການກວດກາລັດແຂວງຊຽງຂວາງ, ມີຄະນະພະແນກການຕ່າງປະເທດ, ພະນັກງານພາຍໃນພະແນກ ແລະ ແຂກຖືກເຊີນຈຳນວນໜຶ່ງເຂົ້າຮ່ວມ. ທ່ານ ຄຳສີ ວິໄລສັກ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານຂໍ້ຕົກລົງສະບັບເລກທີ 1300/ສຂ ລົງວັນທີ 23 ທັນວາ 2025 ວ່າດ້ວຍການອອກພັກການຮັບອຸດໜູນບຳນານ, ຕົກລົງໃຫ້ທ່ານ ສຸພັນ ກາລະຈັກ ຮອງຫົວໜ້າພະແນກການຕ່າງປະເທດ ອອກພັກການຮັບອຸດໜູນບຳນານ. ໂອກາດນີ້ ທ່ານ ສຸພັນ ກາລະຈັກ ອະດີດຮອງຫົວໜ້າພະແນກການຕ່າງປະເທດ ກໍໄດ້ລາຍງານການເຂົ້າເປັນລັດຖະກອນ ປະກອບສ່ວນເຂົ້າໃນການສ້າງສາພັດທະນາ, ຊີ້ນຳນຳພາພະແນກການຕ່າງປະເທດຈົນມີຜົນສຳເລັດເປັນກ້າວໆ ແລະ ສຳເລັດໜ້າທີ່ການເມືອງອັນສູງສົ່ງທີ່ພັກລັດມອບໝາຍໃຫ້. ໂອກາດນີ້ ທ່ານ ຄຳພາ ພິລາວົງ ໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ສະແດງຄວາມຊົມເຊີຍຕໍ່ທ່ານ ສຸພັນ ກາລະຈັກ ອະດີດຮອງຫົວໜ້າ ໜ້າພະແນກການຕ່າງປະເທດທີ່ໄດ້ມີຜົນງານ, ສຸມສະຕິປັນຍາເຫື່ອແຮງ, ຊີ້ນຳນຳພາພະແນກການຕ່າງປະເທດມີຜົນສຳເລັດເປັນກ້າວໆມາ. ການອອກພັກການຮັບອຸດໜູນບຳນານແມ່ນອີງຕາມກົດລະບຽບກົດໝາຍລັດຖະກອນ, ເຊິ່ງສຳເລັດການຈັດຕັ້ງປະຕິບັດໜ້າທີ່ອັນສຳຄັນຂອງພັກລັດ, ໃຫ້ສືບຕໍ່ຮັກສາສຸຂະພາບ, ສ້າງສາພັດທະນາເສດຖະກິດຄອບຄົວ, ຮ່ວມດຳລົງຊີວິດ, ດຳເນີນຊີວິດພັກຢູ່ຂັ້ນບ້ານ, ເປັນທີ່ປຶກສາໃຫ້ຄະນະ, ພະແນກ, ຜູ້ສືບທອດປ່ຽນແທນການຈັດຕັ້ງ ຈົ່ງປະຕິບັດນະໂຍບາຍຕາມຄວາມເໝາະສົມ. ສຳລັບຜູ້ທີ່ຢູ່ ຈົ່ງສືບຕໍ່ເຕົ້າໂຮມຄວາມສາມັກຄີ, ປັບປຸງແບບແຜນວິທີເຮັດວຽກ, ພົວພັນປະສານວຽກງານນຳບັນດາປະເທດເພື່ອນມິດຍຸດທະສາດ, ເປັນເສນາທິການໃຫ້ແກ່ການນຳແຂວງ, ປະຕິບັດຕາມພາລະບົດບາດສິດ ແລະ ໜ້າທີ່, ຍາດແຍ່ງເອົາການຊ່ວຍເຫຼືອຈາກບັນດາປະເທດຕ່າງໆ ເພື່ອມາພັດທະນາ. ງານເທດສະການອາຫານລາວປີ 2026 ນີ້ຈະເປີດຂຶ້ນໃນວັນທີ 26 ຫາວັນທີ 30 ເດືອນມັງກອນ ກໍຄືເດືອນນີ້ເນາະ ທີ່ສວນເຈົ້າອະນຸວົງແຄມຂອງ ດັ່ງທີ່ເຄີຍປະຕິບັດມາທຸກປີເນາະ. ໃນງານເທດສະການປີນີ້ ພວກເຮົາຈັດແບບເປີດກວ້າງ ໂດຍອະນຸຍາດໃຫ້ມີອາຫານລາວແບບພື້ນບ້ານ, ອາຫານລາວປະຍຸກ ແລະ ອາຫານນານາຊາດຈຳນວນໜຶ່ງມາວາງຂາຍເຖິງ 180 ຮ້ານ. ໃນນັ້ນຈະມີຈຳລອງເຮືອນຄົວລາວບູຮານ ຈາກປະສົບການຈິງຂອງຮ້ານອາຫານຄົວລາວ 33 ປີ ແລະ ແຂວງແຫ່ງສະເໜ່ ໂດຍການເປັນເຈົ້າພາບຂອງສະມາຄົມນັກທຸລະກິດແມ່ຍິງແຂວງສະຫວັນນະເຂດ. ນອກນັ້ນ, ເນື່ອງຈາກວ່າທາງປີນີ້ ທາງຜູ້ລ້ຽງໝູຂອງຊາວບ້ານໂພນໂຮມ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ລ້ຽງໝູ ແລະ ມີອາຫານແປຮູບຈາກຜະລິດຕະພັນໝູເກີນຄວາມຕ້ອງການຂອງແຂວງ. ທາງຄະນະຈັດງານຂອງພວກເຮົາ ໄດ້ຮັບການຊີ້ນຳຈາກທ່ານລັດຖະມົນຕີຂອງກະຊວງອຸດສາຫະກຳ ແລະ ການຄ້າ ຈຶ່ງໄດ້ສະເໜີພາກສ່ວນກ່ຽວຂ້ອງໃຫ້ນຳມາຈຳໜ່າຍຊີ້ນໝູແປຮູບໃນງານຂອງພວກເຮົາ. ນອກນັ້ນຍັງມີຫຼາກຫຼາຍກິດຈະກຳໃນງານຄື ຕົບແຕ່ງເຮືອນຄົວລາວບູຮານ ເປັນບ່ອນອະນຸລັກ ແລະ ເຜີຍແຜ່ວັດທະນະທຳ, ວິຖີຊີວິດ, ການຕົບແຕ່ງເຮືອນຄົວ, ອາຫານເອກະລັກທີ່ສາມາດແຕ່ງກິນແບບລາວໆ ເພື່ອໃຫ້ແຂກທ່ຽວຊົມ, ຕົບແຕ່ງແຂວງແຫ່ງສະເໜ່ຂອງງານຈາກແຂວງສະຫວັນນະເຂດ ກ່ຽວກັບການອະນຸລັກ ແລະ ເຜີຍແຜ່ວິຖີຊີວິດຂອງເຜົ່າຕ່າງໆ ໃນພາກກາງຂອງລາວ ສູ່ສາຍຕາຊາວອາຊຽນທີ່ມາທ່ຽວປະເທດລາວ, ສາທິດການຕຳໝາກຫຸ່ງຈາກແມ່ຄົວຕົວຈິວ, ຫຼານນ້ອຍເຍົາວະຊົນໂຮງຮຽນຕ່າງໆ, ສາທິດການປຸງແຕ່ງໝ່ຳຊີ້ນຈາກແຂວງສະຫວັນນະເຂດ, ສະແດງສິລະປະຫຼານນ້ອຍໃນມື້ເປີດງານ, ເດີນແບບໃນຊຸດລາວຈາກຫຼານນ້ອຍເຍົາວະຊົນ ແລະ ສິລະປິນນັກຮ້ອງຈາກຄ້າຍເພງສະຫຼັບກັນໃນແຕ່ລະຄ່ຳຄືນ, ວາງສະແດງ ແລະ ຂາຍອາຫານລາວເອກະລັກ 18 ແຂວງ ແລະ ອາຫານລາວປະຍຸກທົ່ວໄປ, ມີການບໍລິການຂອງທະນາຄານ ແລະ ໃຫ້ຄວາມຮູ້ທາງດ້ານການເງິນ, ການຕະຫຼາດໃນການເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ ແລະ ກາງ ແລະ ຈຸລະວິສາຫະກິດ. ນອກຈາກນັ້ນ, ຍັງມີການໄລຟ໌ສົດທັງ 5 ວັນເປັນປົກກະຕິ. ດິນຢ່າງເປັນລະບົບ. ໃນວັນທີ 12 ມັງກອນ 2026 ຢູ່ທີ່ນະຄອນຫຼວງວຽງຈັນ, ກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ເປີດກອງປະຊຸມຄະນະຊີ້ນຳຂັ້ນສູນກາງ ແລະ ຂັ້ນແຂວງ ໂຄງການສ້າງຄວາມເຂັ້ມແຂງວຽກງານຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍການເປັນປະທານຂອງທ່ານ ວິລະນະ ສອນນະສິນ ຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນ, ມີຫົວໜ້າ, ຮອງຫົວໜ້າກົມ, ຮອງຫົວໜ້າຫ້ອງການ, ຫົວໜ້າ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໃນຂອບເຂດທົ່ວປະເທດ, ມີຜູ້ຊ່ຽວຊານຈາກໂຄງການທີ່ເຮັດວຽກງານທີ່ດິນ, ຕາງໜ້າທະນາຄານໂລກ, ຕາງໜ້າອົງການ SDC ແລະ ພະນັກງານຫຼັກແຫຼ່ງຂອງຂະແໜງກະສິກຳ ແລະ ສິ່ງແວດລ້ອມທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມສະຫຼຸບວຽກງານໂຄງການໃນຄັ້ງນີ້ ມີຈຸດປະສົງເພື່ອຮັບຟັງການສະຫຼຸບຜົນສຳເລັດ ແລະ ການປະເມີນຕີລາຄາຜົນຂອງການຈັດຕັ້ງປະຕິບັດໂຄງການໃນປີ 2025 ຜ່ານມາ ແລະ ພ້ອມທັງກຳນົດທິດທາງແຜນການດຳເນີນງານຂອງໂຄງການໃນປີ 2026. ເຊິ່ງກອງປະຊຸມນີ້ແມ່ນຈະໄດ້ສະແດງໃຫ້ເຫັນຜົນສຳເລັດທີ່ພົ້ນເດັ່ນຂອງໂຄງການໃນແຕ່ລະດ້ານ ແລະ ພ້ອມກັນນີ້ກໍຈະໄດ້ຍົກໃຫ້ເຫັນບັນຫາຂໍ້ຄົງຄ້າງ ແລະ ສິ່ງທ້າທາຍທີ່ທາງໂຄງການຍັງບໍ່ທັນສາມາດບັນລຸເປົ້າໝາຍໄດ້. ໃນທີ່ປະຊຸມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໂຄງການສ້າງຄວາມເຂັ້ມແຂງວຽກງານຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ ປະຈຳປີ 2025 ຈາກທ່ານ ຄິດລາໄຊ ກອກມີລາ ຮອງຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນ. ໂຄງການດັ່ງກ່າວແມ່ນສຸມໃສ່ສີ່ອົງປະກອບໃຫຍ່, ເຊິ່ງໃນນັ້ນປະກອບມີວຽກງານທີ່ພົ້ນເດັ່ນຄື ການຂຶ້ນທະບຽນອອກໃບຕາດິນ, ການສ້າງນິຕິກຳ ແລະ ລະບຽບການຕ່າງໆ, ການຫັນເປັນທັນສະໄໝ ແລະ ການຄຸ້ມຄອງໂຄງການ. ນອກນັ້ນກໍໄດ້ຮັບຟັງຜົນສຳເລັດຂອງການຈັດຕັ້ງປະຕິບັດໂຄງການໃນປີ 2025 ແລະ ທິດທາງແຜນການ, ສິ່ງທ້າທາຍຕ່າງໆ ທີ່ຈະຕ້ອງໄດ້ປະຕິບັດໃນປີ 2026. ໃນທີ່ປະຊຸມກໍໄດ້ມີການປຶກສາຫາລື ແລະ ແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດວຽກງານຂອງໂຄງການດັ່ງກ່າວ ຈາກບັນດາຜູ້ເຂົ້າຮ່ວມກອງປະຊຸມ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວນີ້ຈະພາທ່ານຜູ້ຊົມມາຕິດຕາມວຽກງານທາງເມືອງໄຊທານີ ໄດ້ຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມເອກະສານວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ມັງກອນ 2026 ຢູ່ທີ່ສະໂມສອນເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ, ປະທານຄະນະກຳມະການເລືອກຕັ້ງເມືອງ, ມີຮອງເລຂາພັກເມືອງ, ກຳມະການປະຈຳພັກ, ກຳມະການພັກເມືອງ ພ້ອມດ້ວຍພະນັກງານຫຼັກແຫຼ່ງທົ່ວເມືອງເຂົ້າຮ່ວມຮັບຟັງ. ໃນພິທີ, ທ່ານ ວຽງຄຳ ສີຫາໂຄດ ໄດ້ມີຄຳເຫັນກ່າວເປີດກອງປະຊຸມ, ພ້ອມທັງເຜີຍແຜ່ເອກະສານເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງບາງຕອນທ່ານໄດ້ກ່າວວ່າ ໃນມະຕິດັ່ງກ່າວໄດ້ກຳນົດຫ້າທັດສະນະຊີ້ນຳຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງເລັ່ງທວງໃຫ້ອົງຄະນະພັກທຸກຂັ້ນຕ້ອງກຳແໜ້ນ ແລະ ປະຕິບັດຢ່າງຖືກຕ້ອງຄື ຖືເອົາການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງເທື່ອນີ້ ເປັນການສືບຕໍ່ປັບປຸງບູລະນະລັດປະຊາທິປະໄຕປະຊາຊົນໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ, ເຊິ່ງເປັນການເສີມຂະຫຍາຍສິດປະຊາທິປະໄຕ, ສິດເປັນເຈົ້າທາງດ້ານການເມືອງຂອງປະຊາຊົນລາວບັນດາເຜົ່າ ເຂົ້າໃນການເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດຂອງຕົນ ທີ່ມີມາດຕະຖານເງື່ອນໄຂຄົບຖ້ວນ ເຂົ້າໃນອົງການອຳນາດແຫ່ງລັດຂັ້ນສູນກາງ ແລະ ທ້ອງຖິ່ນ ເພື່ອເຮັດໃຫ້ອຳນາດລັດຂອງພວກເຮົາເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ຖືເອົາການເລືອກຕັ້ງເທື່ອນີ້ເປັນບັ້ນຊຸກຍູ້ການປັບປຸງບູລະນະກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງລະບົບການເມືອງຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ເລືອກເຟ້ນສັບຊ້ອນ ແລະ ບັນຈຸສະມາຊິກພັກ, ພະນັກງານລັດຖະກອນ. ໃນວັນທີ 12 ມັງກອນ 2026 ນີ້, ທ່ານ ແກ້ວວິໄລ ໄຊຍະບຸດ ເຈົ້າເມືອງເມືອງທ່າແຂກ ແລະ ທ່ານ ໄພວັນ ບູລົມ ຫົວໜ້າຫ້ອງວ່າການເມືອງທ່າແຂກ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມການປູທາງເບຕົງພາຍໃນເມືອງທ່າແຂກ, ເຊິ່ງການລົງຕິດຕາມໃນຄັ້ງນີ້ແມ່ນໄດ້ລົງຢູ່ໃນສາມຈຸດ ຄື ຈຸດທີ 1 ຢູ່ທີ່ບ້ານສຸກສະຫວັນ ປູທາງເບຕົງກວ້າງ 4 ແມັດ, ຍາວ 402 ແມັດ, ໜາ 13 ຫາ 15 ຊັງຕີແມັດ. ຈຸດທີ 2 ຢູ່ທີ່ບ້ານໂພນສະອາດ ປູທາງເບຕົງຄວາມກວ້າງ 4 ແມັດ, ຍາວ 900 ແມັດ, ໜາ 13 ຫາ 15 ຊັງຕີແມັດ ແລະ ຈຸດທີ 3 ຢູ່ທີ່ບ້ານທ່າແຂກເໜືອ ປູທາງເບຕົງຄວາມກວ້າງ 4 ແມັດ, ຍາວ 220 ແມັດ, ໜາ 12 ຫາ 15 ຊັງຕີແມັດ, ເຊິ່ງໄດ້ເລີ່ມລົງມືກໍ່ສ້າງຕັ້ງແຕ່ວັນເສົາຫາວັນອາທິດ ວັນທີ 10 ຫາ 11 ມັງກອນ 2026 ເປັນຕົ້ນມາ. ແລະ ໃນໂອກາດທີ່ລົງມາເຄື່ອນໄຫວຕິດຕາມການປູທາງເບຕົງໃນຄັ້ງນີ້, ທ່ານເຈົ້າເມືອງຍັງໄດ້ສະເໜີມາຍັງພາກສ່ວນທີ່ກ່ຽວຂ້ອງ ຈົ່ງສືບຕໍ່ໃນການຊຸກຍູ້ສົ່ງເສີມການມີສ່ວນຮ່ວມຂອງສັງຄົມ ແລະ ຈົ່ງໄດ້ຂຸ້ນຂ້ຽວເອົາໃຈໃສ່ໃນການຈັດຕັ້ງປະຕິບັດໃຫ້ສຳເລັດຕາມກຳນົດເວລາ, ທັງຖືກຕ້ອງຕາມຫຼັກວິຊາການ, ມາດຕະຖານການກໍ່ສ້າງທີ່ມີຄຸນນະພາບ. ທ່ານຜູ້ຊົມທີ່ເຄົາລົບ ແລະ ປິດທ້າຍການລາຍງານຂ່າວພາກທ່ຽງຂອງພວກເຮົາໃນມື້ນີ້ ຈະພາທ່ານຜູ້ຊົມມາຕິດຕາມຂ່າວຢູ່ທາງເມືອງປາກກະດິງ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານສາທາລະນະສຸກປະຈຳປີ 2025 ແລະ ວາງທິດທາງແຜນການປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ພາຍໃຕ້ການເປັນປະທານຂອງ ດຣ. ບຸນໄທ ໄຊພັກດີ ຫົວໜ້າຫ້ອງການສາທາລະນະສຸກເມືອງ, ເຂົ້າຮ່ວມໂດຍທ່ານ ເພ ເພັງ ເພີນຈິດ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງປາກກະດິງ, ຜູ້ຊີ້ນຳວຽກງານວັດທະນະທຳ, ດຣ. ບຸນຍັງ ພົມມະຈັນ ຮອງຫົວໜ້າພະແນກສາທາລະນະສຸກແຂວງບໍລິຄຳໄຊ ພ້ອມດ້ວຍຫົວໜ້າຫ້ອງການອ້ອມຂ້າງເມືອງ ແລະ ພະນັກງານແພດໝໍເຂົ້າຮ່ວມ. ທ່ານ ຄຳມ່ວນ ປັນນະລັງສີ ຫົວໜ້າໜ່ວຍງານບໍລິຫານ ຕາງໜ້າຫ້ອງການສາທາລະນະສຸກ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານໄລຍະທີ່ຜ່ານມາ. ຫ້ອງການສາທາລະນະສຸກເມືອງປາກກະດິງ ມີພະນັກງານທັງໝົດ 71 ຄົນ, ເປັນຍິງ 47 ຄົນ, ມີສະຖານທີ່ບໍລິການລັດຫົກແຫ່ງ ຄື ໂຮງໝໍເມືອງໜຶ່ງແຫ່ງ ແລະ ສຸກສາລາຫ້າແຫ່ງ. ໄລຍະໜຶ່ງປີຜ່ານມາ, ຄະນະພັກ ແລະ ການນຳຂອງຫ້ອງການ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດສະມາຊິກພັກ, ພະນັກງານແພດໝໍຢ່າງຕໍ່ເນື່ອງ, ຕິດພັນກັບການຊີ້ນຳນຳພາການເຄື່ອນໄຫວວຽກງານວິຊາສະເພາະ 11 ຕົວຊີ້ວັດ, ເຈັດແຜນງານ, 47 ແຜນງານຍ່ອຍ ແລະ 126 ໂຄງການ. ເຫັນໄດ້ວ່າມີວຽກງານຫຼາຍດ້ານບັນລຸຕາມຄາດໝາຍ, ເປັນຕົ້ນແມ່ນອັດຕາເດັກນ້ອຍລຸ່ມ 5 ປີ ທີ່ມີນ້ຳໜັກຕ່ຳກວ່າມາດຕະຖານ 4.3 ສ່ວນຮ້ອຍ, ລວງສູງບໍ່ໄດ້ມາດຕະຖານບັນລຸ 8 ສ່ວນຮ້ອຍ, ອັດຕາການເກີດມີແພດຊ່ວຍ 80 ສ່ວນຮ້ອຍ, ອັດຕາການໃຫ້ວັກຊີນເດັກລຸ່ມ 1 ປີ 93.4 ສ່ວນຮ້ອຍ, ອັດຕາການໃຊ້ນ້ຳສະອາດ 99.21 ສ່ວນຮ້ອຍ, ອັດຕາການຊົມໃຊ້ວິດຖ່າຍ 99.8 ສ່ວນຮ້ອຍ, ອັດຕາການປົກຄຸມປະກັນສຸຂະພາບ 100 ສ່ວນຮ້ອຍ ແລະ ອັດຕາບ້ານສາທາລະນະສຸກແບບຢ່າງທົ່ວເມືອງ 100 ສ່ວນຮ້ອຍ. ນອກຈາກນີ້ຍັງໄດ້ສຸມໃສ່ວຽກງານເຊື່ອມສານການໃຫ້ວັກຊີນກັນພະຍາດແມ່ ແລະ ເດັກໃນກຸ່ມເປົ້າໝາຍ, ສຸມໃສ່ຊຸກຍູ້ການສົ່ງເສີມສຸຂະພາບໃນຊຸມຊົນ ແລະ ວຽກງານສິ່ງແວດລ້ອມ, ສຸມໃສ່ເຝົ້າລະວັງພະຍາດຕາມລະດູການ ແລະ ສຸມໃສ່ຄຸ້ມຄອງວຽກງານອາຫານ ແລະ ຢາ ເພື່ອໃຫ້ມີຄວາມປອດໄພຕໍ່ຜູ້ບໍລິໂພກ. ພ້ອມກັນນີ້, ໃນກອງປະຊຸມກໍຍັງໄດ້ມີການມອບໃບຍ້ອງຍໍຂັ້ນແຂວງ ແລະ ຂັ້ນເມືອງ ໃຫ້ກັບພະນັກງານທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານສາທາລະນະສຸກໜຶ່ງປີທີ່ຜ່ານມາຕື່ມອີກ. ປະເທດສະເປນ. ໃນປີ 2026 ນີ້, ທັບນັກກິລາຈາກສະໂມສອນວິໄລກຸນນາຄາ WIG ນາຄາ ຝຶກຊ້ອມກຽມອອກແຂ່ງຂັນໃນການປ້ອງກັນແຊ້ມ ຢູ່ທີ່ປອກຕຸຍການ ໃນທ້າຍເດືອນມິຖຸນາ ຕົ້ນເດືອນກໍລະກົດນີ້ ຖືວ່າເປັນງານໃຫຍ່ອີກງານໜຶ່ງທີ່ມີຄວາມທ້າທາຍຫຼາຍ ແລະ ໃນຕົ້ນເດືອນກຸມພານີ້ແມ່ນຈະໄດ້ເດີນທາງໄປແຂ່ງຂັນທີ່ສາທາລະນະລັດປະຊາຊົນຈີນ ໂດຍມີຢູ່ສອງລຸ້ນຄື U12 U10 ສ່ວນເດືອນເມສາແມ່ນລຸ້ນ U11 ຈະໄດ້ໄປແຂ່ງຢູ່ທີ່ຢູທາຟອມິສ. ເດືອນພຶດສະພາແມ່ນຈະໄດ້ໄປແຂ່ງຢູ່ທີ່ບາເຊໂລນາ ປະເທດສະເປນ, ເດືອນມິຖຸນາໄປມາດິສຄັບ ແລະ ໃນເດືອນກໍລະກົດແມ່ນການແຂ່ງຂັນໃຫຍ່ ໄອເວີສຄັບບານໂລກ U13 U14. ໃນເດືອນຕຸລາຍັງຈະໄດ້ໄປປ້ອງກັນແຊ້ມທີ່ສາທາລະນະລັດປະຊາຊົນຈີນ. ໂອເຄ ສະບາຍດີ. ຂ້າພະເຈົ້າຊື່ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ວິໄລກຸນນາຄາ. ມື້ນີ້ແມ່ນມື້ດີທີ່ວ່າທ່ານຄາໂລສ ເພິ່ນເປັນໂຄ້ຊຂອງ U16 ປີ ຣຽວມາດຣິດ ເປັນໂຄ້ຊປະມານ 6 ປີຢູ່ຫັ້ນ ແລ້ວກໍຍັງເປັນໂຄ້ຊຢູ່ ແລະ ເປັນໂຄ້ຊໃຫຍ່ດິວິຊັນ 2 ແລ້ວກໍເພິ່ນມາຢາມ ແລ້ວກໍຢາກມາເບິ່ງເດັກນ້ອຍເຮົາ ຕິດຕາມມາແຕ່ປີກາຍພຸ້ນ ເພາະວ່າເພິ່ນເຮັດຈັດງານ ເຂົາເອີ້ນແມດຄັບ ຢູ່ໃນມາດຣິດ. ເພິ່ນເປັນໂຄ້ຊຣຽວມາດຣິດຂອງ U16 ປີ. ອັນນີ້ກໍເລີຍວ່າສົນໃຈເດັກນ້ອຍເຮົາ ຕອນໄດ້ໄປຊະນະ U13 ປີຢູ່ໄອເບີ ເພິ່ນກໍເລີຍນຳມາເບິ່ງ ນຳມາເບິ່ງ ແລ້ວກໍຢາກເຫັນລຸ້ນເຕະ 11 ຄົນ ກໍໄດ້ເພິ່ນ ໄດ້ເຕະເພິ່ນເບິ່ງຫັ້ນແຫຼະເນາະ. ເພິ່ນກໍເຫັນສອງສາມຄົນລະ ເພິ່ນວ່າຊິເອົາເດັກນ້ອຍເຮົານີ້ໄປລອງເບິ່ງຢູ່ພຸ້ນຈັກເດືອນສອງເດືອນ ໄປຄັດຢູ່ຣຽວມາດຣິດພຸ້ນລະ. ແຕ່ວ່າເພິ່ນກໍມີສະໂມສອນເຄືອຂ່າຍຂອງເພິ່ນ ຊິພາເດັກນ້ອຍເຮົານີ້ໄປ. ແຕ່ວ່າດຽວນີ້ນີ້ ເຮົາກຳລັງຊ້ອມຕຽມຕົວຊິໄປແຂ່ງຂັນຢູ່ປອກຕຸຍການ ໄປປ້ອງກັນແຊ້ມຢູ່ປອກຕຸຍການປີນີ້ ເດືອນ 7 ທ້າຍເດືອນ 6 ຕໍ່ເດືອນ 7. ນີ້ກໍເປັນງານໃຫຍ່ຂອງເຮົາ ງານທ້າທາຍອັນໜຶ່ງທີ່ວ່າເຮົາຕ້ອງໄປປ້ອງກັນແຊ້ມນີ້ໃຫ້ໄດ້. ນີ້ເປັນສັກສີ ເພາະເຮົາໄດ້ແຊ້ມຂອງເຂົາເຈົ້າ ເຂົາເຈົ້າກໍເຊີນອີກວ່າໃຫ້ໄປປ້ອງກັນແຊ້ມ ຄືງານອີເບີຄັບ ໄອເບີກນີ້ແຫຼະ ເປັນງານໃຫຍ່ ທີ່ເຮົາໄດ້ແຊມປຽນໂລກມາ U13 ຫັ້ນ ປີນີ້ເຮົາຕ້ອງໄປປ້ອງກັນແຊມໃຫ້ໄດ້ ກໍເລີຍວ່າໄດ້ພານັກກິລາເຮົານີ້ແຫຼະ ຊ້ອມຕັ້ງແຕ່ດຽວນີ້ແຫຼະ ຕຽມໃສ່ງານໃຫຍ່ຫັ້ນ. ກໍດີໃຈທີ່ວ່າເຮົາໄດ້ໂຄດທີ່ວ່າສຳຄັນເນາະ ມາຢ້ຽມຢາມເຮົາ ແລ້ວກໍມາຕິດຕາມທີມເຮົາມາ ເຮົາກໍດີໃຈວ່າ ສະໂມສອນນ້ອຍໆ ປະເທດເຮົາກໍນ້ອຍໆ ຊີ້ ກໍຍັງມີໂຄດລະດັບຣຽວມາດຣິດ ລຸ້ນ U16 ມາເບິ່ງມາຕິດຕາມ. ເພິ່ນມາຫຼາຍມື້ແລ້ວ ເພິ່ນກໍມາເບິ່ງ ແລ້ວມື້ນີ້ເພິ່ນກໍຢາກໃຫ້ເດັກນ້ອຍລົງເກມໃຫ້ເພິ່ນເບິ່ງ ພໍດີໄດ້ຈັງຫວະ ກໍດີໃຈທາງໂທລະພາບມາ ມື້ນີ້ກໍດີໃຈທີ່ວ່ານັກກິລາເຮົາພ້ອມພຽງກັນ ໄດ້ສະແດງໃຫ້ເພິ່ນເບິ່ງ. ປ້ອງກັນແຊມ ຕຽມຄວາມພ້ອມນີ້ ເຮົາພ້ອມແລ້ວ ພ້ອມແລ້ວດຽວນີ້ນະ ແຕ່ວ່າເຮົາກໍບໍ່ຢາກໄປວ່າ 100% ແຕ່ວ່າເຮົາຕ້ອງຊ້ອມໜັກກວ່ານີ້. ເຮົາເຫຼືອເວລາອີກ 6 ເດືອນ 5 ເດືອນ 5 ເດືອນນີ້ເປັນເດືອນສຳຄັນແຫຼະ. ດຽວນີ້ນີ້ ເຮົາຊ້ອມເຊົ້າແລງ ບາງມື້ກໍເຊົ້າແລງ. ຊ່ວງນີ້ເດັກນ້ອຍຂາເສັງຂາຫຍັງກະ ຄັນມີນະໂຍບາຍເຂົ້າກ່ອນ ແຕ່ອີກ 2 ເດືອນນີ້ກໍຊິລວມຕົວຢູ່ນຳກັນ ມາຢູ່ກິນນອນນຳກັນ ເພື່ອໃຫ້ເດັກນ້ອຍໄດ້ພ້ອມ 100% ຕຽມພ້ອມ. ກະຝາກພີ່ນ້ອງຊາວລາວພາຍໃນ ແລະ ຕ່າງປະເທດແຫຼະ ຕິດຕາມນີ້ ເປົ້າໝາຍຂອງເຮົາປີນີ້ກະ ໂຣດແມັບປີນີ້ຫັ້ນກະແມ່ນອັນທີໜຶ່ງ ອັນດັບໜຶ່ງກະແມ່ນອີເບີຄັບ ໄອເບີຄັບນີ້ແຫຼະ ປ້ອງກັນແຊມໂລກຂອງເອເຊຍນີ້ແຫຼະ ບໍ່ ຂອງອັນນ່າ ໂລກແຫຼະ. ວັນທີ 19 ຫາວັນທີ 24 ທ່ານຄາໂລສນີ້ເປັນໂຄດຣຽວມາດຣິດນີ້ ເພິ່ນກໍເຊີນເຮົາແລ້ວ ໄປມາດຣິດຄັບ ເຂົາເອີ້ນແມດຄັບ ຢູ່ມາດຣິດ ປະເທດສະເປນຄືກັນ. ແລະ ຫຼັງຈາກນັ້ນກໍແມ່ນງານໃຫຍ່ ກໍຄືວັນທີ 1 ເດືອນ 7 ເຖິງວັນທີ 7 ເດືອນ 7 ນີ້ຈະແມ່ນແຂ່ງໄອເບີຄັບ ຫຼື ອີເບີຄັບ ທີ່ບານໂລກເດັກນ້ອຍ U13 U14 ໂອເຄ ແລ້ວກັບມາຈາກນັ້ນນີ້ກໍຕ້ອງໄດ້ມາແຂ່ງຢູ່ງານໃຫຍ່ທີ່ສຸດຂອງປະເທດຈີນທີ່ຈະຈັດຂຶ້ນ ທາງຊຸບເປີສະຕາດົງລູເພິ່ນເຂົາເຈົ້າຈັດ ແມ່ນຖືກເດືອນ 7 ຄືກັນ ທ້າຍເດືອນ 7 ໂອເຄ ແລ້ວງານສຳຄັນສຸດທ້າຍກໍໄປປ້ອງກັນແຊມວັນຊາດຈີນ ເດືອນ 10 ເປັນຄັ້ງທີສາມ ຖ້າເຮົາໄດ້ໄປຄັ້ງທີສາມກໍຈົບ ໄດ້ສາມຄັ້ງ. ແຕ່ວ່າເຮົາກໍຕຽມພ້ອມໝົດທັງສອງລຸ້ນ ມີທັງລຸ້ນ U10 U12 U13 U14 ອັນນີ້ແມ່ນໂຣດແມັບທີ່ເວົ້າໃຫ້ຟັງວ່າງານທີ່ຈະໄປ. ດັ່ງນັ້ນກໍຂໍຝາກຊົມຝາກເຊຍພໍ່ແມ່ພີ່ນ້ອງຊາວລາວຢູ່ພາຍໃນ ແລະ ຕ່າງປະເທດ ແລະກະກອງເຊຍຂອງວິໄລກຸນນາຄາ WIG ນາຄານີ້ ຈົ່ງຕິດຕາມຊົມຕາມເຊຍ. ຂໍຂອບໃຈ. ໃນໂອກາດທີ່ທ່ານຄາລອສ ຫົວໜ້າໂຄຊຈາກປະເທດສະເປນ ໄດ້ມາຢ້ຽມຢາມເບິ່ງການຝຶກຊ້ອມຂອງທັບນັກກິລາຈາກສະໂມສອນວິໄລກຸນນາຄາ WIG ນາຄາ, ທ່ານໄດ້ໃຫ້ສຳພາດວ່າ: I'm Carlos Salvachua. I'm from Spain. I'm UEFA Pro Coach and also coach educator in Spain, the Spanish Federation. ເຈົ້າ, ເພິ່ນຊື່ວ່າຄາລອສເນາະ, ມາຈາກປະເທດສະເປນ ແລ້ວເປັນອັນນ່າ ຫົວໜ້າທີ່ວ່າໄດ້ໂຄຊໂປຣໄລເຊັນ ສອນທັງໂຄຊທີ່ວ່າໃຫ້ເປັນແຕ່ລະຂັ້ນຂອງໂຄຊນຳເຈົ້າ. I have been coaching more than 25 years in clubs like Real Madrid and Villarreal and different clubs in Belgium and in Australia. ເພິ່ນໄດ້ສອນເນາະ ການເປັນໂຄຊນີ້ເນາະ ມາໄດ້ປະມານ 25 ປີ ລະຢູ່ອັນທີ່ມີຊື່ສຽງແທ້ໆ ແມ່ນ Real Madrid ແລະກໍ Villarreal CF ລວມເຖິງສະໂມສອນຕ່າງໆທີ່ຢູ່ອອສເຕຣເລຍ. Yep. First of all, I want to say thank you to Mr. Virakul. He gave me the opportunity to come to Laos and to stay close with him and with all the staff, watching how he's working here in this WIG, WIG, sorry, WIG Naka. Yes. One very, very nice academy, football academy. ກ່ອນອື່ນໝົດເພິ່ນກໍຢາກຂອບໃຈທ່ານ ວຽງໄຊ ວິລະກຸນ ທີ່ວ່າໃຫ້ເພິ່ນໄດ້ມາຢ້ຽມຢາມໃນຄັ້ງນີ້ ໂດຍສະເພາະແມ່ນການໄດ້ໃກ້ຊິດຕິດແທດຢູ່ກັບເພິ່ນເລີຍ ແລ້ວກະແມ່ນໄດ້ມາເບິ່ງ ການຝຶກຊ້ອມຂອງນ້ອງໆນັກກິລາຢູ່ສະໂມສອນ WIG ນາຄາຂອງພວກເຮົາ. What I have seen is that Mr. Vilaikul and all the staff and the coaches are doing an amazing job with these kids, with the academy, taking care of them, with the school, and especially with this football program. That is, for me, is impressive. ເຈົ້າ ສິ່ງທີ່ເພິ່ນປະທັບໃຈທີ່ສຸດກໍແມ່ນການດຳເນີນງານຂອງທາງຄະນະຮັບຜິດຊອບເນາະ, ລວມເຖິງໂຄຊ ແລະ ຄືປະທານເອງອີກ ເພິ່ນກໍແມ່ນໃຫ້ຄວາມເອົາໃຈໃສ່ຕໍ່ນັກກິລາຂອງເຮົາ ບໍ່ວ່າຈະແມ່ນການຝຶກຊ້ອມ ແລະກະການສຶກສາຂອງນັກກິລາ. I am here to work with him, trying to help these players to develop also the coaches and to give the opportunity to, first of all, to play probably in Spain in a big tournament in Madrid in the next months. And also I can help some players to go and play and train in Spanish teams in the future. ເຊິ່ງສິ່ງສຳຄັນກໍແມ່ນເພິ່ນແມ່ນຢາກມີສ່ວນໜຶ່ງໃນການຊ່ວຍເຫຼືອ ຫຼື ຊັບພອດ ສົ່ງເສີມເນາະ, ສົ່ງເສີມນັກກິລາຂອງທາງສະໂມສອນ ແລ້ວກະມີສ່ວນຮ່ວມໃນການພັດທະນານັກກິລາ ແລ້ວກະໃນອະນາຄົດຢາກຈະສ້າງໂອກາດໃຫ້ກັບນັກກິລາຂອງ ໂດຍສະເພາະແມ່ນສະໂມສອນ WIG ນາຄາເຮົານີ້ແມ່ນມີໂອກາດໄດ້ໄປເຕະກັບນັກກິລາທີ່ວ່າຢູ່ Real Madrid ເລີຍ. I have seen that they have a good football level, and I think that some of them are ready to go to Spain, and if it's possible for me, I want to give them the opportunity and work really close with Mr. Vilaikul. ເພາະວ່າຕາມທີ່ເພິ່ນໄດ້ມາເບິ່ງນ້ອງໆເຮົາເຕະບານນີ້ແມ່ນມີການພັດທະນາທີ່ດີ ແລ້ວກະມີທັກສະ ບໍ່ວ່າຈະແມ່ນລະດັບການເຕະບານຂອງນ້ອງຫັ້ນນະ ຖືວ່າເປັນຢູ່ໃນລະດັບທີ່ດີ ມີມາດຕະຖານ. ສະນັ້ນເພິ່ນຈຶ່ງຢາກເປັນສ່ວນໜຶ່ງທີ່ວ່າຈະພັດທະນາຮ່ວມກັບສະໂມສອນ WIG ໃຫ້ນ້ອງໆເຮົາມີການພັດທະນາເຕີບໃຫຍ່ໄປພ້ອມໆກັນ. And hopefully we can help together to grow up the football in Laos. ແລ້ວກະເພິ່ນຢາກມີສ່ວນພັດທະນາກິລາບານເຕະຂອງລາວເຮົາ. So what is your impression when you feel they play? Oof, I'm really happy watching this level. I'm impressed, really impressed. I have been coaching for many years, kids and professional, and I think that they have a good level here in, for sure that in Asia, and probably they can do good performance also in Europe. ຕາມທີ່ເພິ່ນໄດ້ເຫັນນີ້ແມ່ນເພິ່ນທັງແບບມີຄວາມປະທັບໃຈຫຼາຍ ແລະກະດີໃຈຫຼາຍເນາະ ທີ່ວ່າໄດ້ເຫັນການຫຼິ້ນຂອງນ້ອງໆ ເພາະວ່າຖ້າທຽບໃສ່ກັບໃນປະເທດອາຊີ ລາວເຮົານີ້ຖືວ່າຢູ່ໃນລະດັບຕົ້ນໆ ແລະກະສາມາດທຽບເທົ່າກັບຢູ່ໃນ Real Madrid ຫຼືວ່າສະເປນຂອງເພິ່ນໄດ້ເລີຍ ຖ້າທຽບກັບເດັກນ້ອຍຫັ້ນນະເຈົ້າ. This is because you have good talent and also good staff and coaches, good support. ເຈົ້າ ເຊິ່ງລວມໃນນັ້ນກໍຈະແມ່ນຄວາມສຳຄັນກໍແມ່ນເວົ້າເຖິງທີມເວີກເນາະທີ່ດີ ແລ້ວກະການຊັບພອດທີ່ດີ ແລ້ວກະຄືທ່ານວຽງໄຊເພິ່ນໄດ້ສະໜັບສະໜູນນ້ອງໆຈົນຮອດທຸກມື້ນີ້ນະເຈົ້າ. ເຊິ່ງການຢ້ຽມຢາມຄັ້ງນີ້ຂອງຫົວໜ້າໂຄຊ ຖືເປັນໂອກາດອັນດີໃນການແລກປ່ຽນທັດສະນະ ແລະ ປະສົບການດ້ານການພັດທະນາກິລາບານເຕະເຍົາວະຊົນ, ພ້ອມທັງຫາລືການຮ່ວມມືໃນອະນາຄົດ ເພື່ອຍົກລະດັບມາດຕະຖານການແຂ່ງຂັນ ແລະ ສ້າງໂອກາດໃຫ້ນັກກິລາເຍົາວະຊົນລາວໄດ້ກ້າວສູ່ເວທີສາກົນ. ພ້ອມດຽວກັນນັ້ນ, ທ່ານ ສອນວິໄລ ສີຫາວົງ ຫົວໜ້າຄູຝຶກສະໂມສອນວິໄລກຸນນາຄາ WIG ນາຄາ ຍັງໄດ້ໃຫ້ຮູ້ຕື່ມອີກວ່າ, ສຳລັບກະກຽມຄວາມພ້ອມໃນການແຂ່ງຂັນແຕ່ລະຄັ້ງ ແມ່ນໄດ້ເອົາໃຈໃສ່ໃນການຝຶກຊ້ອມຢ່າງເຂັ້ມງວດ. ສະບາຍດີ, ຂ້າພະເຈົ້າ ສອນວິໄລ ສີຫາວົງ ເປັນຫົວໜ້າຄູຝຶກຂອງສະໂມສອນ WIG ນາຄາເນາະ. ກະຄວາມພ້ອມເນາະ ເຮົາກະຊ້ອມທຸກມື້ ແຕ່ວ່າເຮົາຊິເຂັ້ມຂຸ້ນນີ້ໃນອາທິດໜ້າ ເພາະວ່າຊ່ວງນີ້ມັນນ້ອງໆມັນມີເສັງເນາະ ເຮົາກໍເລີຍໃຫ້ນ້ອງໆນີ້ໄປເສັງກ່ອນ. ເຮົາຈະເລີ່ມອາທິດໜ້າ ເຮົາຊ້ອມເຊົ້າແລງ ເພາະວ່າໄປຄັ້ງນີ້ມັນບໍ່ແມ່ນເລື່ອງງ່າຍເລີຍເນາະ ເພາະວ່າຂ້າພະເຈົ້າໄດ້ຍິນມາວ່າທີມຢູ່ທີ່ ສປ ຈີນ ນີ້ແມ່ນເຂົາກຽມມາປາບເຮົາໂດຍສະເພາະ. ສະນັ້ນແລ້ວມັນກໍບໍ່ແມ່ນເລື່ອງງ່າຍໄປໃນຄັ້ງນີ້ ແຕ່ທັງນີ້ທັງນັ້ນເຮົາກໍຕ້ອງກຽມທີມໄປໃຫ້ດີເນາະ ເພາະເຮົາໄປປ້ອງກັນແຊ້ມເນາະ. ແຕ່ຂ້າພະເຈົ້າກໍເຊື່ອໝັ້ນທີມງານທຸກຄົນ ເພາະເຮົາຈະເຮັດວຽກໜັກເພື່ອໄປຄັ້ງນີ້ ແລະກໍເຊື່ອໝັ້ນນ້ອງໆທຸກຄົນວ່າເຮົາຈະສາມາດເນາະ ໄປປ້ອງກັນແຊ້ມໄດ້. ສຸດທ້າຍຂ້າພະເຈົ້າຕ້ອງຂອບໃຈ ພໍ່ແມ່ຜູ້ປົກຄອງທີ່ເສຍສະຫຼະເວລາເນາະ ມາສົ່ງນ້ອງໆ, ຂອບໃຈການນຳພາກລັດເນາະ ທີ່ຊ່ວຍເຫຼືອເລື່ອງເອກະສານຕ່າງໆ, ຂອບໃຈສະໜາມບານເຕະລ້ານຊ້າງເນາະ ທີ່ອຳນວຍຄວາມສະດວກ ແລະ ຂອບໃຈເຄື່ອງເສື້ອຜ້າເວັກເຕີເນຍ ທີ່ເພິ່ນສະໜັບສະໜູນໄປໃນຄັ້ງນີ້. ແລະ ສຸດທ້າຍເນາະ ຂ້າພະເຈົ້າບໍ່ຂອບໃຈໄວ້ຄືປະທານສະໂມສອນເນາະ ທ່ານ ວຽງໄຊ ບໍລິກຸນເນາະ ຜູ້ທີ່ ຄືຂ້າພະເຈົ້າເວົ້າຕະຫຼອດ ຜູ້ທີ່ຢູ່ເບື້ອງຫຼັງຂອງຄວາມສຳເລັດ, ຜູ້ທີ່ຍອມຈົກເງິນຕົວເອງ, ຜູ້ທີ່ເສຍທັງເຫື່ອທັງແຮງ, ເສຍທັງເວລາເນາະ. ຂ້າພະເຈົ້າກະຂອບໃຈເພິ່ນເນາະ. ເຮົາຈະເອົາແຊ້ມເນາະ ມາຝາກແຟນບານ ແລະ ຝາກປະທານທີ່ເພິ່ນທຸ່ມເທ. ສຸດທ້າຍນີ້ ຂ້າພະເຈົ້າຂໍຝາກແຟນບານລາວທົ່ວປະເທດເນາະ ສົ່ງແຮງໃຈແຮງເຊຍໃຫ້ກັບ WG ນາຄາ ຂໍໃຫ້ໄດ້ໄຊຊະນະກັບມາໃນຄັ້ງນີ້. ສຳລັບໂຄດທີ່ເພິ່ນມາຈາກເຣຍລມາດຣິດເນາະ ເພິ່ນກະໄດ້ແນະນຳຫຼາຍສິ່ງຫຼາຍຢ່າງເນາະ. ຂ້າພະເຈົ້າຕ້ອງຂອບໃຈເພິ່ນຫຼາຍໆເນາະ ເພາະວ່າເພິ່ນກະເປັນມືອາຊີບ ມັນກະບໍ່ແມ່ນທຳມະດາເນາະ ທີ່ຂ້າພະເຈົ້າໄປເຊັກເບິ່ງປະຫວັດເນາະ ແລ້ວກະເພິ່ນມີໃບປະກາດເປັນໂປຣໄລເຊັນອີກເນາະ. ຂ້າພະເຈົ້າຕ້ອງຂອບໃຈເພິ່ນທີ່ເສຍສະຫຼະມາ ແລ້ວກະຖອດຖອນຄວາມຮູ້ບົດຮຽນໃຫ້ແກ່ເຮົາ. ເຮົາຈະນຳຄວາມຮູ້ບົດຮຽນທີ່ເພິ່ນໃຫ້ມາພັດທະນານ້ອງໆ ໃຫ້ກ້າວໄປສູ່ໃນລະດັບສາກົນໃຫ້ໄດ້.